ນີ້ ໂອ້ ກົບຕຸ້ຍໆເລີຍ. ມີແຕ່ປານີ້ນະ ບໍ່ຮູ້ຊື່ປາຫຍັງບັດ. ເຂົາເຈົ້າກໍໄດ້ແຕ່ປານີ້ຄືກັນ ໜ້າຈະໄດ້ປະມານ 2 ໂລປາຍ. ໄດ້ອີກແລ້ວ ໄດ້ອີກແລ້ວ. ນີ້ ໂຕໃຫຍ່ໆເລີຍ ກົບໂຕທີສີ່ນະ. ປາດ ພີ່ນ້ອງເອີຍ ໃຫຍ່ອີ່ຫຼີ ໂພດໂພອີ່ຫຼີ ກົບພູເຂົາ ໄປ ລົງເລີຍ. ອັນນີ້ແຫຼະໃຫຍ່ສຸດ. ແມງເມົາ ໂພດວ່າແມງເມົາອີ່ຫຼີເດ້. ໂອ້ ນີ້ ໂອ້ ເປີດເບິດລົດ. ແມງເມົາໂພດໂພອີ່ຫຼີ ພີ່ນ້ອງເອີຍ. ເບິ່ງຈັກຜູ້ໃດໂຕໜຶ່ງຄຸ ນີ້ ທັງໂຕນ້ອຍໂຕໃຫຍ່ນີ້. ໂອ້ຍ ເຂົ້າປາກເຂົ້າດັງເລີຍນີ້. ຜູ້ ກັບແກ້ ກັບແກ້ກັບບົງກະເຫຼັ້ນບໍ່ຮຽງຢ່າງທີ່ສຸດ. ປາດ ໂພດໂພ ຕົກມາກາງຄືນ. ເອົ້າ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີກັນເບິດສູ່ຄົນ. ຕອນນີ້ກະຊິໄປຕຶກແຮ່ເອົາປາຢູ່ແກ້ງລີນຄືເກົ່າກັບບ່າວພາງໄປສອງຄົນ. ພໍດີມື້ກີ້ນີ້ນະ ປາກະໄດ້ໃສ່ຖົງຢາງໄວ້ ລ້າງລຽບຮ້ອຍນະ ແລ້ວກະຫຼັງຈາກນັ້ນກະໄປເອົາລຳມັນນີ້ ເກັບລຳມັນມາມືດແລ້ວ ຕອນນີ້ບໍ່ຈັກແຈ້ງປານໃດນີ້. ສອງຄັນລົດໄຖ ຢືມລົດໄຖບໍ່ເດືອນມາ ໃຫ້ນ້ອງນຸ່ງເຂົ້າມາຊ່ອຍ ສອງຄັນໄຖເຕັມ. ແລ້ວກະຕອນນີ້ໄປພາງ ຫາຕຶກປາກ່ອນ. ມາເບາະອັນນີ້ ຫາຕຶກປາກ່ອນບັດນີ້. ຄ່ຳແລ້ວ ກຽມເຄື່ອງກຽມຂອງບໍ່ທັນແລ້ວ ເພາະວ່າບໍ່ໄດ້ຢູ່ເດ້ພີ່ນ້ອງເອີຍ ແລ່ນໃຕ້ແລ່ນເໜືອແລ່ນວຽກ. ເອົ້າ ໄປພໍ້ຢູ່ແກ້ງລີນພຸ້ນແຫຼະພີ່ນ້ອງເອີຍ. ມີກົບເລີຍ ນີ້ ນີ້. ໂອ້ ຂີ້ເຂັບນະພາງ. ໂອ້ ຂີ້ເຂັບນີ້ ຂີ້ເຂັບ. ໂອ້ໂຫ ມັນກົບ ມາແລ້ວພີ່ນ້ອງເອີຍນີ້. ໄດ້ກົບໂຕບັກໃຫຍ່ອີ່ຫຼີ ການປ່າໄດ້ກົບ. ກົບເກີດຢູ່ນະກະເບີດນະ. ນີ້ ໂອ້ ກົບຕຸ້ຍໆເລີຍ. ລົງນ້ຳໄດ້ສາມໂຕ ໂຕບໍ່ໃຫຍ່. ເອົາແຮ່ກ່ອນ ບໍ່ທັນຮອດປາຊ້ຳນີ້ ທັນຮອດຫ້ວຍ. ເອົາກ່ອນ ເມຍໄດ້ເອົາອັນນັ້ນ ໄດ້ກິນໄດ້. ນີ້ ໄດ້ສາມໂຕເລີຍ. ໄດ້ອີກແລ້ວ ໄດ້ອີກແລ້ວ. ນີ້ ໂຕໃຫຍ່ໆເລີຍ ກົບໂຕທີສີ່ນະ. ນີ້ ສີ່ໂຕແລ້ວ. ແມ່ນລະ. ໂອ້ໂຫ ເວີຍ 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 ໄປ ໄປ. ມື່ນອີ່ຫຼີ. ໂອ້ຍ ມື່ນອີ່ຫຼີ. ນັ່ງກ່ອນນີ້ ໄປເຮືອໄງ. ອຶບ ຢາ ມື້ເຊົ້ານີ້ເຂົາເຈົ້າວ່າໄດ້ຫຼາຍ ເຂົ້າມາຍັງບໍ່ທັນ. ປາບໍ່? ไม่เห็นนะครับ เห็นแต่ตัวเดียว. ເຫັນຫຍັງນີ້ ມັນເກາະ. ເຫັນປາຕົວດຽວ ເຫັນປາຕົວດຽວ. ໄດ້ໂຕ ບໍ່ຖືກປານໃດນີ້ ບາດນີ້ຖືກສອງໂຕ. ປາສະກາງບໍ່ເຫັນແລ້ວ ຫຼືວ່າເຮົາມາເດິກໂພດຈັກເນາະ. ຄາວຽກຄາງານນີ້ ເບິ່ງຄົນເຕັມແກ້ງ. ລອງຕຶກຫຼາຍໆບາດ ຄັນບໍ່ຖືກກະຊິກັບໄປຕຶກເອົາກົບຄືເກົ່າ. ກົບຍັງສອງໂຕ ຫາກະໄດ້ສີ່ໂຕ. ປາບໍ່? ไม่เห็นนะครับ เห็นแต่ตัวเดียว. ເຫັນຫຍັງນີ້ ມັນເກາະ. ເຫັນປາຕົວດຽວ ເຫັນປາຕົວດຽວ. ໄດ້ໂຕ. ມີແຕ່ປານີ້ນະ. ບໍ່ຮູ້ຊື່ປາຫຍັງບາດ ປາຊອຍບໍ່ ປາຫຍັງເຂົາເອີ້ນ. ໂຕທີຫ້າແລ້ວນີ້ ຖືກແຕ່ 3 ບາດ ຖືກແຕ່ບັ້ງດຽວນີ້. ປາສະກາງໜ້າຈະລົງເບິດແລ້ວຕອນນີ້ນະ ເພາະວ່າຄົນເຕັມອີ່ຫຼີຕອນເຮົາມານີ້. ແລ້ວກະຢູ່ເຊສະມູນນະກະເຕັມ ແຕ່ເຂົາເຈົ້າວ່າມື້ເຊົ້ານີ້ນະໄດ້ຫຼາຍທີ່ສຸດ. ເຮົາມານະ 12 ໂມງ ເຮົາກະຍັງໄດ້ສ່ຳນັ້ນ ຈົນບົ້ງນີ້ເຫຼືອ ໄດ້ແຕ່ຫ້າໂຕ. ແຕ່ວ່າຄັນຢາກປີ້ງ ເຮົາຊິປີ້ງແລ້ວສ່ຳນີ້ ແຕ່ປາ ກິນແຕ່ປານີ້ເລີຍ. ເຂົາເຈົ້າກະໄດ້ແຕ່ປານີ້ຄືກັນ ໜ້າຈະໄດ້ປະມານ 2 ໂລປາຍ. ມີແຕ່ປານີ້ລ້ວນໆ ບໍ່ເຫັນເລີຍປາສະກາງນະ. ແຕ່ປາສະກາງມັນມາເປັນກຳລັງເລີຍ ມາເປັນໝູ່ເປັນຝູງ ປະມານ 20 ປາຍໂຕ ເຂົາເຈົ້າໄດ້ ໄດ້ບໍ່ຫຼາຍ. ບໍ່ຮູ້ຈັກໂມງມັນຊິຂຶ້ນມາ. ໄປ ພາກັນກັບແລ້ວບາດນີ້ ຫາຈັບຂຽດເອົາ. ແຕ່ວ່າປາມື້ນີ້ກະໄດ້ຫຼາຍ ແຕ່ວ່າຄືນນີ້ນັ້ນໄດ້ບໍ່ຫຼາຍ ໄດ້ແຕ່ເທົ່າໃດ ຫ້າໂຕ ຫົກໂຕ. ໄດ້ເພີ່ມອີກໂຕໜຶ່ງ ໂຕນ້ອຍນະ ມີແຕ່ປານີ້ເລີຍ ໄດ້ຫົກໂຕ. ແລ້ວກະໄດ້ກົບ ກູຈະບໍ່ລົດ ໄດ້ກົບສີ່ໂຕ ກົບທັງເບິດຫົກໂຕເດ້. ດຽວກັບໄປຈັບໃໝ່. ຄັນວ່ານ້ຳເພີ່ມຂຶ້ນ ນ້ຳເຊຂຶ້ນ ແລ້ວນ້ຳເຊມັນໄຫຼມາແຮງ ແລ້ວກະປາມັນກະຂຶ້ນອີກ. ຄັນວ່ານ້ຳຍັງສະເໝີສ່ຳນີ້ມັນກະບໍ່ຂຶ້ນ. ອັນນະ ກົບໄປໄດ້ບໍ່ລົດເລີຍມື້ກີ້ນີ້ນະ ກົບສີ່ໂຕ. ປາດ ພີ່ນ້ອງເອີຍ ໃຜເຄີຍເອົາກົບໄວ້ບໍ່ລົດ ໂຕແມ່ສອງ ໂຕຜູ້ສອງ ໂຕແມ່ໂຕຜູ້ ໃຫຍ່ອີ່ຫຼີເດ້ກົບບ້ານເຮົານີ້. ແຕ່ເຂົາເຈົ້າຂາຍຢູ່ເຊໂປນນີ້ ສອງໂຕແບບນີ້ນະ 50 ພັນ ສ່ຳນີ້ສີ່ໂຕກະເປັນແສນພຸ້ນແຫຼະ. ໄດ້ອີກແລ້ວ ໂຕແມ່ອີກແລ້ວນີ້. ວ່າຊິເອົາຢູ່ພຸ້ນ ຢູ່ໜອງພຸ້ນກະເຫັນຄົນເຕັມຢູ່ ເລີຍບໍ່ຢາກເຂົ້າ. ຂໍອະນຸຍາດຫັກຂາເດີພີ່ນ້ອງ. ໂຕທີຫ້ານີ້ ຖ້າໄດ້ທັງໝົດນີ້ ກົບນີ້ກໍເຈັດໂຕ ແປດໂຕພຸ້ນແຫຼະ. ຂຽດນະບໍ່ໄດ້ຈັບໄດ້ ຂຽດຍັງເມົາອອກ ໂຕໃຫຍ່ອີ່ຫຼີ ໝານຢູ່ ໄດ້ກົບຫ້າໂຕ ທັງກົບທັງປາ ວ່າບໍ່ໝານກໍໝານອີກແລ້ວ. ມັນກໍເລີຍ ຖ້າກໍເຫັນມັນເທື່ອເວີຍ. ອໍ ນີ້ ມັນໄຂ່ນີ້ ໂຕລະເກືອບໂລ. ອໍ ຫາກິນເລີຍຄັບ. ໂຕທີຫົກແລ້ວນີ້ ປາດ ໝານຄັກອີ່ຫຼີ. ໂອ້ ສະບາຍດີ ບໍ່ໝານປານໃດເນາະ ຂໍອະນຸຍາດແກ້ເສື້ອ ຈົນຮອດເຮືອນຈຶ່ງສະບາຍດີເນາະ. ສະແດງວ່າເມື່ອກີ້ນີ້ເປັນໄຂ້ ເປັນໄຂ້ບໍ່ສະບາຍ. ປາດ ພີ່ນ້ອງເອີຍ ໃຫຍ່ອີ່ຫຼີ ໂພດໂພອີ່ຫຼີ ກົກພູເຂົາໄປ ລົງເລີຍ ລົງໄປໃຫ້ພໍ່ເຖົ້າເນາະ. ຕົວຜູ້ສອງ ຕົວແມ່ສີ່. ໂອ້ ເສຍດາຍອີກສອງໂຕບໍ່ໄດ້. ລູກມັນ ໂພດໂພອີ່ຫຼີພີ່ນ້ອງເອີຍ. ຂຽດຈັບເອົາແຕ່ໂຕດຽວ ຂຽດໜ້າຫຼາຍຢູ່ ຄັນຢາກຈອດ. ສະອອນກົກ ອັນນີ້ແຫຼະໃຫຍ່ສຸດ. ອໍ ຢູ່ເຮືອນບໍ່ຮຽງນີ້ ໂຕໜຶ່ງນີ້ຄາບໜຶ່ງແລ້ວແຫຼະ. ອັນນີ້ກໍປະມານສາມສີ່ຄາບພຸ້ນແຫຼະ. ສະອອນກົກ ຕົວຜູ້ໝາກໝູ່ໝາກແຕງອີ່ຫຼີ. ຕົວຜູ້ມີແຕ່ສອງໂຕ. ຕົວນີ້ໄຂ່ກົບຄືກັນ ແຕ່ວ່າມັນເປັນຂຽດໜ້າ ໄຂ່ເຕັມທ້ອງ. ອັນນີ້ຫຼາຍແຮງອີ່ຫຼີກັບຂຽດຕາປາດນັ້ນ ແຕ່ບໍ່ໄດ້ຈັບ. ອັນນີ້ນະຈັບເອົາຢູ່ເກັງລີນພຸ້ນແຫຼະ ຕອນຕຶກປາເຫັນແລ້ວກໍຈັບເອົາ. ປາ ບໍ່ພາວ່າຊິເອົາປາກົບໃຫ້ບໍ່ຮຽງບັດນີ້. ຝາກແມ່ເຖົ້າບໍ່? ເອົາກົບໄປຝາກພໍ່ເຖົ້າແມ່ເຖົ້າເນາະ. ແມ່ນ ເຮັດແນວໃດຮັກລູກເພິ່ນແຫຼະ ພໍ່ເພິ່ນກໍສ່ຳພໍ່ເຮົາຫັ້ນແຫຼະ. ລົດບໍ່ພັງຫຼັງແມ່ເຖົ້ານີ້ເປື້ອນເບິດເລີຍ. ຜົມຍັງມາເອົາໃຕ້ດອກໄຟໄກ່ນີ້ ໄກ່ລົດ ບໍ່ພາງໄດ້ລ້າງໃຫ້ກ້ຽງຄັກເລີຍມື້ເຊົ້ານີ້. ລ້າງນ້ຳຝົນເດ້ ເພາະວ່າຝົນຕົກລິນຢູ່. ຖືວ່າມື້ນີ້ກໍໄດ້ບໍ່ຫຼາຍປານໃດ ເອົາຢູ່ນອກນີ້ແຫຼະ. ກົບມີແຕ່ກົບໃຫຍ່ໆເລີຍ ຫົກໂຕ. ເສຍດາຍບໍ່ໄດ້ສອງສາມໂຕນະ ຟ້າວໄປຕຶກເອົາປານີ້. ກົບມັນຢູ່ຕາມທາງແຕ່ບ້ານຫາເກັງລີນນີ້. ໂອ້ ສະອອນກົບນີ້ ຕົວແມ່ສີ່ໂຕ ຕົວຜູ້ສອງໂຕ. ໂຕຈັບບໍ່ໄດ້ນີ້ ຄັນຕັ້ງໃຈຈັບນີ້ກໍໜ້າຊິໄດ້ປະມານ 10 ກວ່າໂຕພຸ້ນແຫຼະ. ຂະໜາດຕາມທາງຊື່ໄດ໋ນີ້ ຂີ່ລົດຈັບຕາມທາງຊື່. ມາຮອດເຮືອນຮອດຊານ ຕອນນີ້ລົງກິນເຂົ້າອີ່ມຮຽບຮ້ອຍແລ້ວ ມີແຕ່ນອນພັກຜ່ອນ. 9 ໂມງປາຍແລ້ວ. ມື້ນີ້ນັ້ນຕອນແລງ ວ່າເຮົາໄປຕອນແລງ ຕອນກາງຄືນແມ່ນຕອນແລງຫັ້ນ ຄົນຫຼາຍອີ່ຫຼີ ຢູ່ປາກສີສະມູນ ຢູ່ຂົວຫັ້ນ ກ້ອງຂົວນັ້ນກໍຄົນເຕັມຢູ່ ເກັງລີນກໍຄົນຫຼາຍ ແຕ່ປາກຳນັ້ນກໍບໍ່ອອກຫຼາຍປານໃດ ບໍ່ຄືຕອນທ່ຽງ. ແຕ່ເຂົາເຈົ້າວ່າມື້ອື່ນນັ້ນເລີ່ມແຕ່ 2 ໂມງເຊົ້າຈົນແຈ້ງ ຈົນປະມານ 7-8 ໂມງມັນກໍອອກ ແລ້ວກໍຊ່ວງ 11 12 ໂມງ 1 ໂມງ ສ່ວນຫຼາຍມັນອອກນະ. ແຕ່ໜ້າຈະບໍ່ມີເວລາໄປເອົາແລ້ວພີ່ນ້ອງ ເພາະວ່າບໍ່ຮຽງກໍລົງໄປເຊໂປນມື້ອື່ນ. ເອົ້າ ມື້ນີ້ກໍບໍ່ຄ່ອຍໝານປານໃດ ແຕ່ວ່າກໍຄຸ້ມຢູ່ ໄດ້ກົບໄດ້ປາ. ສຳລັບ EP ນີ້ບໍ່ຮຽງກໍຂໍຈົບໄວ້ພຽງສ່ຳນີ້ກ່ອນ ນອນກ່ອນເດີພີ່ນ້ອງເດີ. ຖ້າຕິດຕາມໃນ EP ຕໍ່ໄປພຸ້ນແຫຼະ ວ່າບໍ່ຮຽງຊິໄດ້ໄປທາງໃດຕໍ່. ເອົ້າ ໄປກ່ອນ ບາຍ.